ຄັນວ່າເຮົາດຸກໍຕັດຮາກປູກໃໝ່ກໍໄດ້. ມັນແຕກເນາະ. ມັນແຕກ. ຜັກບຸ້ງກຳລັງເລີ່ມຂຶ້ນເດ້. ແມ່ນ ຜັກບຸ້ງຍັງນ້ອຍ. ໂອ້ຍ ຍັງຫຼາຍລຸງ ຍັງອີກນານໜຶ່ງ. ໝູແດງນະ ເອົາໄປກິນໄດ້ບໍ່ ໝູແດງນະ? ຍັງຄືເກົ່າ. ໝູແດງຊິແວ່ເດີ. ເຮົາມາຝາກ ປູກບໍ່? ຜັກບຸ້ງເຮົານີ້ແຫຼະ ປູກຢູ່ເຮືອນ ເຮົາເດັດເອົາລົກມາຝາກ ນີ້ເດີ. ຂອບໃຈ ຂອບໃຈ. ໂດຍ ໂດຍ ໂດຍ. ຂອບໃຈ. ນີ້ເຄືອໂຕນີ້ ມັນຄືສຸກແລ້ວນະ. ເອົາມີດເຈົ້າໃສ່ໂລດໄປຫຍັງ? ສຸກ ໄຟໄໝ້ໝົດ ມັນສຸກ. ສຸກ ໄຟສຸກ. ເອົາ ພີ່ນ້ອງເນາະ ຫຼັງຈາກເຮົາໄດ້ຕິດຕາມກ່ອນໜ້າເນາະ ທີ່ໄດ້ມ້າງຮື້ລ້າງເຮືອນຫຼັງເກົ່າລາວອອກໄປ ກັບມາຮອບນີ້ພີ່ນ້ອງເນາະ ເບິ່ງ ຖືວ່າໂລ່ງໂຈ່ງໂປ່ງ ແລ້ວກະມອງມາແຕ່ໄກນີ້ກະຖືວ່າສະອາດສະອ້ານເນາະພີ່ນ້ອງເນາະ. ແລ້ວກະຕາມມານີ້ຫ້ອງຄົວເນາະ ໂອ້ ທາງນ້ອງເພິ່ນເຮັດຫ້ອງຄົວໃໝ່ແລ້ວພີ່ນ້ອງເອີຍ ໝ່ອງເຮັດຢູ່ເຮັດກິນ ໜຶ້ງເຂົ້າໜຶ້ງນ້ຳເນາະ. ໂອ້ ໂອເຄຢູ່ນີ້ກະພີ່ນ້ອງເອີຍ ເພາະມັນບໍ່ໄດ້ຕ່ຳ. ໃຊ້ທາງເຂົ້າຢູ່ທາງໃດບາດນີ້ ບໍ່ເຫັນອັນນີ້ເນາະ. ໂອ້ ນຶກວ່າອັນນີ້ພີ່ນ້ອງເອີຍ ຫຍັງເກາະ ນຶກວ່າໝ່ອງອັນຄົນເຂົ້າກຳ ນຶກວ່າໝ່ອງຄົນອັນຄອດລູກພີ່ນ້ອງເອີຍເນາະ. ໂອ້ຍ ນຶກວ່າສະແໜນ ອັນໝ່ອງນັ່ງອັນນີ້ ເນາະ. ເອົາ ເຮັດດີພີ່ນ້ອງເອີຍ ສັງກະສີເກົ່າກະມາໃສ່ເນາະ. ເອົາ ແຕ່ວ່າເປັນຈັ່ງໃດເນາະ ນີ້ເຮືອນຊານລານແປ້ນຄືງຽບເຫງົາແທ້ເດ້ເນາະ ໄປໃສເບິດອັນນີ້ເນາະ ປິດປະຕູງຽບມິດຊະມ້ອຍຊະມີຢູ່ນີ້ພີ່ນ້ອງເນາະ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເດີເນາະ ກັບພໍ່ນ້ອງເປວພີ່ນ້ອງເນາະ. ວ່າຊິມາຢ້ຽມຢາມລາວນີ້ແຫຼະພີ່ນ້ອງເອີຍ ແຕ່ວ່າມາບັດຄືບໍ່ພົບບໍ່ເຈີອັນນີ້ເນາະ. ພໍດີຫຼົກຜັກບຸ້ງຢູ່ໃນເຮືອນຫັ້ນພີ່ນ້ອງເອີຍ ມາຝາກທາງນ້ອງເພິ່ນກ່ອນເນາະ ກັບແມ່ຕູ້ພີ່ນ້ອງເອີຍ. ຢູ່ກັບແມ່ສອງຄົນຄືເກົ່າຄືເດີມເນາະ. ຜັກບຸ້ງຢູ່ ເຮົາປູກຢູ່ເຮືອນນັ້ນແຫຼະພີ່ນ້ອງເອີຍ ມາຝາກທາງນ້ອງເພິ່ນ ແຕ່ວ່າຄືບໍ່ເຫັນອັນນີ້ເນາະ ໄປທາງໃດເດ້. ບໍ່ຢູ່ອັນນີ້ພີ່ນ້ອງເນາະ. ປໍ ພຸ້ນພີ່ນ້ອງເອີຍ ຂ້ອຍເຫັນແລ້ວບາດນີ້ ຢູ່ຫ້ວຍຢູ່ຮ່ອງພຸ້ນ ບຸບບຳບຸບບຳຢູ່. ໂອ້ຍ ເອົາ ລົງໄປເບິ່ງກ່ອນພີ່ນ້ອງ ເຫັນແລ້ວພຸ້ນ ຢູ່ລຸ່ມພຸ້ນ. ພຸ້ນ ເຫັນແຕ່ໝວກ. ໂອ້ໂຫ ຕ່ຳໆຢູ່ເນາະ. ໂອ້ຍ ເອົາ ລົງໄປເບິ່ງກ່ອນຊະພີ່ນ້ອງເອີຍ. ໂອ້ ກະປອມຫຼາຍແທ້ນີ້. ຮຶບ ໂອ້ ນ້ອງເລົາແຄ. ຮຶບ ອັນນີ້ຈູດໄຮ່ອັນນີ້ເນາະ. ໄໝ້ເບິດໝາກກ້ວຍນີ້ ມີເນົ່າເລີຍພີ່ນ້ອງ. ມັນໃສ່ເນົ່າອັນນີ້ເນາະ. ເອົາກໍກ້ວຍ ອຶບ ຄັນຄືຢູ່ບ້ານນີ້ ອຶ່ງໄດ້ອອກແບບນີ້ພີ່ນ້ອງເນາະ. ໂອ້ຍ ອຶ່ງໄດ້ແບບນີ້ ນີ້. ໂອ້ ປູກໝາກແຕງໝາກຫຍັງໃສ່ເນາະ ງາມເດ້ພີ່ນ້ອງເອີຍ. ອໍ ໂອ້ຍ ສະບາຍດີ. ໂອ້ຍ ດອກແຄສອງແລ້ວນີ້ເນາະ. ເຮົານຶກວ່າ ໂອ້ ຢູ່ນີ້ອັນນີ້ເນາະ. ພໍ່ເພິ່ນ ພໍ່ບັກໄກ່. ໂອ້ ໂດຍໆ ເອົາ ເນາະ ເຮັດຫຍັງກໍ່ນີ້ນະ? ເອົາເຮັດພື້ນບໍ່ນີ້? ໂດຍ ແມ່ນບໍ່ເລີຍບໍ່ ພັນນັ້ນນະ? ໂດຍ ມີແຄ່ນີ້. ໂອ້ ນີ້ເນາະ ອັນນີ້ເນາະ. ປໍ ມຶງນີ້ ມົດແດງນະເຕັມຢູ່ຫະ. ມົດແດງ ມົດແດງ. ໂອ້ ກ້ອງກະຫຼາຍ ມົດແດງເຕັມເສື້ອຢູ່. ໂອ້ຍເນາະ ມາພັນພື້ນອັນນີ້ເນາະ. ອ້າຍເນາະ ດຽວມາແຕ່ເທິງພຸ້ນ ເຫັນແຕ່ໝວກລິບລໍລິບລໍຢູ່. ເອົານີ້ອັນເນາະ ທາງແມ່ຕູ້ພີ່ນ້ອງເອີຍ. ພໍ່ບັກໄກ່. ດຽວໆ ເບິ່ງ ໃຫ້ເອົານັ່ງກ່ອນຈັກໜ່ອຍ ເບິ່ງເດີ້ ໃສ່ອັນໝວກເນາະ. ໂດຍ. ນ້ອງດອກແຄໄປໃສເກາະ ເຈົ້າເວົ້ານະ? ໄປຂໍໃນໝາກແຕງເຮືອນຫຼັງພໍ່ແມ່ບັກໄກ່. ໄປບ້ານໃດເກາະ? ບ້ານຕານາງ. ບ້ານຕານາງ. ໂດຍ. ເຮືອນຊິເມັງ. ພາອັນວ່າເມຍແມ່ບັກໄກ່ບໍ່? ໂດຍ. ພາແມ່ບັກໄກ່ໄປເອົາໃນໝາກແຕງ. ໂດຍ. ເອົາມາປູກ. ໂດຍ. ໂອ້ ປູກໝ່ອງໃດຫັ້ນນະ? ປູກຢູ່ໄຮ່. ຢູ່ໄຮ່ສວນເຈົ້ານີ້ບໍ່? ໂດຍ. ໂອ້ຍເນາະ ດີແລ້ວ ປູກໄດ້ຫຼາຍເດີ ໝາກໝູ ໝາກແຕງ ຫຼັກໆເລີຍກະ ມັນເປັນໝາກມານີ້ຊ່ຳຊິກິນ. ປູກຫຼາຍ ຈັກມັນເປັນຈັກບໍ່ ໄດ້ຂາຍນຳ. ເອົາ ເປັນຈັ່ງໃດຊະພີ່ນ້ອງເອີຍເນາະ ອັນນ່າ ຜັກບຸ້ງອັນນີ້ນະ ເຮົາເອົາມາຝາກ ແລ້ວແຕ່ຊິເຮັດກິນ. ໂດຍ. ສ່ວນຫຼາຍນີ້ເຮັດກິນແບບໃດ ຜັກບຸ້ງ ຕົ້ມບໍ່ ລວກບໍ່? ຕົ້ມ. ລວກ ຕຳແຈ່ວໝາກເຜັດ. ບໍ່ ບໍ່ໄດ້ຜັດ ບໍ່ໄດ້ແກງ ອັນນີ້ບໍ່? ບໍ່ເຄີຍເຮັດບໍ່? ໂດຍ. ເອົາ ເຮົາມາຝາກ ຜັກບຸ້ງເຮົານີ້ແຫຼະ ປູກຢູ່ເຮືອນ ເຮົາເດັດເອົາລົກມາຝາກ ນີ້ເດີ. ຂອບໃຈ ຂອບໃຈ. ໂດຍ ໂດຍ ໂດຍ. ກັບອັນຂະໜົມນີ້ແຫຼະ ອັນເຈົ້າຢ່າງນະ ເຈົ້າແກະກິນໂລດນີ້. ໂດຍ. ຂະໜົມຖົງໜຶ່ງ. ແມ່ຢາກປູກນີ້ ຜັກບຸ້ງມັນຫຼາຍ ແຕ່ວ່າຖ້າເຈົ້າມີກະຖາງນັ້ນ ເຈົ້າຕັດໂຕນີ້ເດີ. ໂດຍ. ເຈົ້າຕັດນີ້ ແລ້ວເອົາເຮັດກະຖາງ ແລ້ວເອົາຮາກນີ້ໄປບົງໄວ້ ແລ້ວມັນຊິແຕກຂຶ້ນມາເລີຍບາດນີ້. ຢ້ານເປັນປູກຢູ່ໜອງບໍ່ລຸງ? ຮະ? ປູກຢູ່ໜອງ. ຢູ່ໜອງ ໜອງໃສ? ປູກຢູ່ໜອງມັນເປັນຫຍັງ? ບໍ່ ອັນນີ້ບໍ່ແມ່ນຜັກບຸ້ງໜອງໃດ. ຜັກບຸ້ງຢູ່ໂຄກຢູ່ດົງຢູ່ປ່ານີ້ນະ. ອັນເຈົ້າຕັດ ຄັນວ່ານ້ອງດອກແຄຢູ່ ຍັງວ່າເຮົາຊິບອກນ້ອງເພິ່ນນະ ຕັດແລ້ວເອົາຮາກ ແລ້ວເຈົ້າມີກະຖາງນະ ປູກໃສ່ກະຖາງກໍໄດ້. ໂດຍ. ກະຖາງອັນຄືເຈົ້າປູກອັນຜັກຢູ່ເຮືອນນະ ແລ້ວມັນຊິແຕກແໜງຂຶ້ນມາເລີຍ. ນີ້ເຫັນບໍ່ ຮາກມັນນີ້ ນີ້ ຕັດນີ້ເອົາໄປປັກ ປູກເອົາ. ອັນນີ້ກໍກິນບາດນີ້ ຍອດມັນກໍກິນ ພົດແລ້ວມັນແຕກຂຶ້ນມາເລີຍບາດນີ້ ສະບາຍ. ຂອບໃຈ ຂອບໃຈ. ເນາະ ເອົາ ລອງເບິ່ງເດີ. ແມ່ກໍບໍ່ເຄີຍເຫັນຜັກບຸ້ງນີ້ ເປັນຜັກບຸ້ງຈີນ ຜັກບຸ້ງຫວຽດ ໂດຍ ອັນນີ້ນະ ປູກງ່າຍກິນງ່າຍ. ແຊບອີ່ຫຼີເນາະ. ສ່ວນຫຼາຍເຂົາເຈົ້າເອົາໄປຜັດ ໄປຜັດໃສ່ຫອຍໃສ່ຫຍັງ ເປັນພວກອັນນ່າ ນ້ຳອັນນີ້ນະ ກິນກັບເຂົ້າເຈົ້າ. ໂດຍ. ມັນຊິແຊບ. ເຮົາກໍເວົ້າຊື່ໆດອກ ແຕ່ວ່າບໍ່ໄດ້ມີເວລາ ມີແຕ່ເຮົາປູກ ເຮົາມີແຕ່ເອົາໄປຝາກຄົນອື່ນ. ໂດຍ. ເອົາເມືອບ້ານ ເຮົາກໍຫຼົກເອົາເມືອບ້ານຫັ້ນກະຫຼາຍໂພດ. ນີ້ກໍແມ່ດີໃຈແລ້ວ. ເອົາລອງຕົ້ມເບິ່ງເນາະ ກິນ. ຍັງຊິມາຈັກໂມງຊະ ທາງດອກແຄ? ແມ່ກໍບໍ່ຮູ້. ລາວໄປແຕ່ຈັກໂມງຊະ? ໄດ້ຊ່ຳ 8 ໂມງຊ່ຳນັ້ນ. ໄປແຕ່ເຊົ້າພຸ້ນ? ໂດຍ. ໂອ້ ແມ່ກໍບໍ່ຮູ້ຈັກໂມງໃດມັນໄປ. ວ່ານັ້ນເຕີບຊະນີ້ເນາະ. ເນາະ ເອົາລະ ອັນນີ້ນັ້ນ ຈະຕັດໄດ້ຈັກໂມງເນຍ ອັນນີ້ນະ? ແມ່ກໍບໍ່ຮູ້ຈັກໂມງ ຈັກໂມງ. ມີແຕ່ເຮັດວຽກເຈົ້າເອີຍ ລຸຍເລີຍ. ໂອ້ ນາລິກາເນາະ. ໂອ້ ຕັດແລ້ວກໍຊິລ້ຽງໄວ້ນີ້ກ່ອນຊັ້ນບໍ່? ໂດຍ ໃຫ້ມັນແຫ້ງກ່ອນ ຈັ່ງແບກເອົາເມືອ. ເປັນໄມ້ຂີ້ເຫຼັກແຫຼະນີ້ເນາະ. ໂດຍ. ເຮັດພື້ນພີ່ນ້ອງເອີຍ. ໃຊ້ໄລ່ຫຍັງໃນກະບຸງກະຕ່າເຈົ້າ? ມີຫຍັງກິນ? ໃຊ້ນະ ຢາ ສູບຢາ ແມ່ໄປສູບຢາໃບ. ບໍ່ມີປາບໍ່ໃນຫ້ວຍນ້ຳໜອງ? ບໍ່ເຫັນມີປາ. ຮ້ອນແດດຊ້ຳເນາະ ເບິ່ງເດີ ເປັນລົມໄດ໋. ເຈົ້າກິນແລ້ວບໍ່ເຂົ້າ? ກິນແລ້ວ. ອັນນີ້ໃນສວນພໍ່ບັກໄກ່ອັນນີ້ເນາະ. ໂດຍ. ອໍ ບັກກວ້າງພີ່ນ້ອງເອີຍ ດີນີ້ເນາະ ເທິມເລີຍ. ສວນໄຮ່ແມ່ ແມ່ກໍຢາກປູກກ້ວຍ ແຕ່ດິນເຂົາຫັ້ນ ເຂົາບໍ່ໃຫ້ປູກ. ແມ່ນແລ້ວອະ ເຂົາຈະປູກເຂົ້າ ເຂົ້າໄດ້ຢູ່ເນາະ. ໂດຍ. ກ້ວຍນັ້ນເຂົາເຈົ້າບໍ່ໃຫ້ປູກ ດິນເຂົາເຈົ້າເນາະ. ໂດຍ. ໃຊ້ອັນຜ້ານີ້ບໍ່ພັນນະ ແມ່ນເບິດນີ້ນະ? ໂດຍ. ອໍ ແຫ້ງແທ້ນີ້ເນາະ. ເນາະ ເຕັມມາເລີຍນີ້ແຖວນີ້. ບໍ່ແຫ້ງ ແມ່ຕັດ. ໂອ້ ອັນລຳໃຫຍ່ໆນັ້ນ ເຂົາເຈົ້າກໍເອົາຜ້ານີ້ບໍ່ພັນເອົາ? ຜ້າ ແມ່ເອົາຜ້າພັນ. ເອົາ ໂອ້ຍ ເນາະ ຄັກແນ່ດີນີ້. ເອົາແຮງມາແຕ່ໃສນີ້ບໍ່? ກິນເຂົ້າກັບຫຍັງນີ້ ຄືແຮງແທ້ ແຮງຫຼາຍແທ້? ກິນຂຽດ. ກິນຂຽດ. ລາໄປການຄືນນີ້ກັບ ໂອ້ ລຸງເຮີມ. ໄດ້ສອງສາມໂຕ. ຂຽດນະ ສອງສາມໂຕນະ. ໄດ້. ກໍໄດ້ກິນກັນກັບອັນນີ້ເນາະ. ໂດຍ. ກ້ານອຶ່ງແລ້ວຢູ່ບ້ານນີ້. ແຖວນີ້ບໍ່ມີ. ບໍ່ມີບໍ່ອຶ່ງຢູ່ພີ້ນີ້? ໂດຍ. ຕົ້ມອຶ່ງແລ້ວເນາະ. ໂດຍ. ເຖິງບໍ່ ຊິຂຶ້ນໄປເທິງເຮືອນ? ໄມ່ນີ້. ຈັກໜ້ອຍບໍ່? ເມືອ. ຮະ ຊິເມືອແລ້ວບໍ່? ໂດຍ. ເມື່ອຍແລ້ວ. ເມື່ອຍແລ້ວເນາະ ມາຈະເບິ່ງນີ້ ຊິເຮັດແຕ່ເຊົ້າພຸ້ນນີ້ ເບິ່ງນີ້. ໂດຍ. ແຕ່ວ່າບໍ່ຮູ້ເວລາເນາະ ວ່າມາຈັກໂມງ. ແມ່ກໍບໍ່ຮູ້. ໂມງບໍ່ມີ. ຄະລະວ່າໄດ້ໂມງກໍບໍ່ຮູ້. ໄປຊະ ຂຶ້ນໄປເທິງບໍ່? ໂດຍ. ຢ້ານວ່າເມື່ອຍແລ້ວ ເຮົາກໍຊິຂຶ້ນນຳກັນພຸ້ນລະ ແລ້ວຈັ່ງມາເກັບອີກເທື່ອໜຶ່ງອັນນີ້ເນາະ. ໂດຍ. ເອົາ ໄປຊະເນາະ. ໂອ້ ແຂງແຮງພີ່ນ້ອງເອີຍເນາະ. ອັນນີ້ໃບຜັກກູດອັນນີ້ເນາະ. ໂດຍ. ແຕ່ວ່າຍອດມັນບໍ່ມີເນາະ. ບໍ່ເຫັນມັນປົງຫຼາຍນີ້ລຸງ. ຮະ? ບໍ່ເຫັນມັນປົງຫຼາຍຜັກກູດ. ຄັນມັນປົງຍອດໃຫຍ່ໆນະ ຄັກເດ້ ເອົາມືພັດ ເອົາໃຫ້ລູກກິນ ບໍ່ເຫັນ. ຢູ່ ຄືວ່າຢູ່ໂຊນລຸ່ມພຸ້ນມັນຍັງມີແດ່ເນາະ. ບໍ່ເຫັນ. ຕາຍເບິດແລ້ວບໍ່? ເອົາ ໂດຍ. ໄດ້ພື້ນເລີຍ. ໄປເຮັດວຽກຕໍ່ອີກບໍ່? ອຸ້ຍ ໜັກ ຍັງ ຮະ? ທັນແຫ້ງ ໜັກເລີຍລູກເອີຍ. ໂອ້ ມັນຍັງບໍ່ທັນໄດ້ແຫ້ງບໍ່? ໂດຍ. ເອົາຕົວນ້ອຍເອົາ ຕົວນ້ອຍພຸ້ນ ໃຫ້ນູນຂຶ້ນເທິງພຸ້ນບໍ່? ເຈົ້າຊິແບກຂຶ້ນໄປເທິງພຸ້ນບໍ່? ໂດຍ. ເອົານີ້ດິ ເຮົາຖືໃຫ້ຊະເດີ. ໂດຍ. ໄປ ໄປ. ໂອ້ ນຶກວ່າຍ່າງຂຶ້ນໂຕ ຍັງແບກໄມ້ຢູ່ບໍ່ນີ້ເນາະ. ໄປເນາະ ແລ້ວນີ້ພີ່ນ້ອງເອີຍ ໂອ້ ມົດແດງ ມົດແດງຫຼາຍແທ້ນີ້. ໂອ້ ນີ້ເຂົາເຈົ້າຈູດນະແປນເດີບັດນີ້ເນາະ. ກ່ອນໜ້ານີ້ມັນວ່າຮົກເດ້ນີ້ ໄມ້ໃຫ້ແມ່ຮົກອີ່ຫຼີ. ຫຍ້າຫຍຸບນີ້ ໂອ້ຍ ພໍບໍ່ໄກນີ້ທຳມະດາ. ອັນນີ້ຂຸມຫຍັງຊະນີ້? ຂຸມບົມ. ຂຸມບົມບໍ່? ໂດຍ. ຂຸມບົມແຕ່ສົງຄາມ. ແຕ່ສົງຄາມພຸ້ນເດ້ນີ້ເນາະ. ໂດຍ. ອັນນີ້ໜໍ່ໄມ້ໄລ່ເນາະ ປົງ ຢູ່ບໍ່? ໄມ້ໄລ່ ເຫັນມັນອອກຫຼາຍເດ້ລູກ. ໂອ້ ຫູກະປູຄາຍ. ຄາຍບໍ່ ຄືຂວາຍໜູໃຫຍ່ ຫຼືໝາມາບ. ເພາະບັກໄກ່ປູກກ້ວຍງາມແຖວນີ້. ກ້ວຍແມ່ກໍໝົດໄມ້. ໂອ້ ຟືນລາວກໍຫຼາຍເນາະ. ໂດຍ. ພໍໄດ້ຈູຢູ່ນີ້. ຟືນແມ່ບັກໄກ່ໝົດ. ເອົາ ໄປທາງນີ້. ໂອ້ ລະວັງເດີ ເບິ່ງເດີ. ໂອ້ ກ້ວຍເນາະ ໄໝ້ຖິ້ມໝົດເລີຍເນາະ. ໂດຍ. ໂອ້ ນີ້ພັນລົງຊະ ເປັນຫຍັງໂຕນີ້? ນີ້ເຄືອໂຕນີ້ ມັນຄືສຸກແລ້ວນະ. ເອົາມີດເຈົ້າໃສ່ໂລດ ເປັນຫຍັງ? ສຸກໄຟໄໝ້ໝົດ ມັນສຸກ ສຸກໄຟໄໝ້ເນາະ. ໂດຍ. ນີ້ ມີດເຈົ້າໃສ່ໂລດ ເປັນຫຍັງ? ໂອ້ ເສຍຫາຍຫຼາຍພີ່ນ້ອງເນາະ ຫຼາຍເຄືອ ໄດ້ 10 ເຄືອ. ມີກ້ວຍເນາະ ມີແຕ່ກົກໃຫຍ່ໆງາມໆ ເຈີໄຟເຮັດຮຽບຮ້ອຍ. ໃຫ້ລາວຂຶ້ນກ່ອນ. ຮອດເນາະ. ໂອ້ຍ ໂພດ ມັນມາປີນພູເຂົາຢູ່ແລ້ວແຫຼະນີ້. ເມື່ອຍໂພດ. ເອົາ ຟັງເບິ່ງ ຊ່ວງແລງໆພຸ້ນແຫຼະ ທາງດອກແຄເນາະ ຊິໄດ້ເດີນທາງເຂົ້າມາຢ້ຽມຢາມໃໝ່. ເອົາ ແລ້ວແມ່ເດີ ຜັກບຸ້ງ ຕັດຮາກມັນ ແລ້ວກະກະຖາງເປົ່າເດ້. ໂດຍ. ຂຸດຂີ້ດິນໃສ່ແລ້ວປູກ ບາດນີ້ມັນແຕກຂຶ້ນມາເລີຍ ຫົດນ້ຳໃສ່ຫຼາຍໆ. ໂດຍ. ເນາະ. ໂອ້ ຮ້ອນແທ້ເນາະ. ເປັນຈັ່ງໃດສະ ຜັກເຈົ້າງາມຢູ່ບໍ່? ງາມ. ຂຶ້ນຢູ່ບໍ່? ໄດ້ຢູ່ ໄດ້ຢູ່ເນາະ. ມັນຂຶ້ນມາພໍໄດ້ເລັດໃສ່ແຈ່ວ. ລູກຢາກກິນ ເອົ້າ ກິນກັບລາບປາ. ມີຢູ່ ຢູ່ເຮືອນເຮົາມີຢູ່. ຫວາບໍ່ແມ່ນເນາະ ຜັກອັນນັ້ນ ອັນນີ້ສະລະແໜ່ ອັນຜັກຫອມປ້ອມ ຄົນລະຜັກ. ລູກກໍໄດ້ແລ້ວບໍ່? ເອົາເມືອປູກໄດ້ແລ້ວລູກ. ບໍ່ ຈະລອງເອົາໄວ້ນີ້ກ່ອນກໍໄດ້ ເຮົາຊິມາເລື້ອຍຢູ່ດອກ. ເອົາ ດຽວເຮົາມາຢ້ຽມຢາມໃໝ່ເດີ ສະແມ່ເດີ. ໂດຍ ສະບາຍດີ. ໂດຍ ໂດຍ ເອົາ ຫັ້ນແຫຼະເນາະ ເອົາຜັກບຸ້ງປູກເອງມາຝາກມື້ນີ້ກະ ລອງກິນເບິ່ງເນາະ ລວກເຮັດ ຂົ້ວໃສ່ຊີ້ນໃສ່ໝູແລ້ວມັນຈັ່ງແຊບ. ຜັດຜັກບຸ້ງໄຟແດງຊັ້ນກໍຄືເຂົາເຈົ້າເຮັດນະ. ເອົາ ໂອເຄເດີແມ່ເດີ. ໂດຍ. ໃຫ້ລາວອາບນ້ຳອາບໃນກ່ອນບັດນີ້ເນາະ. ເອົາ ພີ່ນ້ອງເອີຍເນາະ ມາທາງນີ້ກ່ອນ. ກິນຫຍັງເດ້ ແກງຫຍັງເນາະ ຫອມຫ້ວຍໆຢູ່ນີ້ ຄືເຕາະຈະມູກແທ້ນີ້ເນາະ. ກິນແຮງເນາະ ໄດ້ຫຍັງກິນອັນນີ້ເນາະ. ເອົາ ຢູ່ດີມີແຮງເດີເນາະ ສະບາຍດີເນາະ. ເອົ້າ ຄືບໍ່ຈາ? ບໍ່ຈາ. ອີ່ມແລ້ວ ຈາຈັ່ງໃດ ຮຽບຮ້ອຍແລ້ວເນາະ. ລຸກກ່ອນໝູ່ເລີຍ. ໂອ້ຍ ໂດຍໆ ເອົາເນາະ. ໂດຍ ໂດຍ ໂດຍ. ປາດໂທ້ ກິ່ນຫອມຫ້ວຍໆແທ້ ໄດ້ຫຍັງກິນອັນນີ້? ແກງປາ ແກງປາໃສ່ຜັກຄະ. ກິນໄດ້ຈ້ະ? ກິນມາແລ້ວລຸງເອີຍ ຮຽບຮ້ອຍແລ້ວ. ເຫັນຫຍັງມື້ກີ້ ຖືຫຍັງໄປ ລົງໄປມື້ກີ້ນີ້? ຜັກບຸ້ງ. ຜັກບຸ້ງມາຝາກທາງຍາຍລາວ. ແມ່ຕູ້ບໍ່? ແມ່ຕູ້. ເຮັດໝູຈຸ່ມຫັ້ນແຫຼະ. ຄັກໄດ໋ ເຮັດໝູຈຸ່ມ ຊີ້ນຈຸ່ມຫຍັງຫັ້ນແຫຼະ ຄົບເບິດແລ້ວ ຄັນວ່ານັ້ນກະ ພໍດີແລ້ວ ເອົາມາເຜື່ອໄດ້ລຸງ ມັດໜຶ່ງ ຢູ່ໃນລົດຫັ້ນແລ້ວ. ໂອ້ ມື້ແລງເຂົ້າເຈົ້າຂຶ້ນເລີຍ. ດີແລ້ວ ຊັ້ນດຽວຊິເອົາໃຫ້ລຸງກ່ອນ. ເຈົ້າມີອັນດຽວບໍ່? ມີເທົ່າໃດນະ? ອ້າຍເພິ່ນກໍ ເອົ້າ ນຶກວ່ານ້ອງອັນສຸຂີເນາະ ບໍ່ແມ່ນເນາະ. ສຸຂີ ໄປງານແຕ່ງວານຍັງບໍ່ທັນໄດ້ມາຊ້ຳຈັກ. ໂອ້ ມາໄດ້ນີ້ ຍັງວ່າຢູ່ນະ ໄປງານແຕ່ງ. ໂດຍ ອໍ ຍັງວິ່ງ ມີແຕ່ຊື້ໄດ້ ເຈົ້າຊິໂດນ ເຂົ້າໄປບ້ານໃດ? ທາງອາຊິງບໍ່? ບ້ານອາຊິງ. ຊິງແກງທາງ ທາງຊານ ໄປທາງຊານ ເມືອງນອງພຸ້ນບໍ່? ໄປເດ້ລຸງ. ນີ້ອາຊິງ ໄປທາງກະຕູບນັ້ນແຫຼະ. ບ້ານນາຊິງ ເຂົ້າກະຕູບນີ້ ຍິງຍາວພຸ້ນແມ່ນບໍ່? ໄປທາງນີ້ໄດ້ ໄປທາງຊານນີ້ໄປໄດ້. ບ້ານນາຊິງ ໄປທາງບ້ານກູກູນີ້ໂຄ້ງມາພີ້ເນາະ ໃກ້ກັນເນາະ ແມ່ນບໍ່? ຫ້າມບັກ ບ້ານ ຫ້າມບັກເນາະ ຢ້ານບ້ານອັນ ນີ້ນະ ບໍ່ເຊຍ ບ້ານນາຊິງນີ້ໄດ໋ ທີ່ເຮົາເຂົ້າໄປບ້ານກະຕູບ ຍິງຍາວເຂົ້າໄປໄດ໋. ເຄີຍໄປຊິ ບ້ານບໍ່ມີໄຟຟ້າຫັ້ນບໍ່? ມີເອີຍ ມີບໍ່? ບ້ານໃຫຍ່. ເອີ ບ້ານອາຊິງ ບ້ານໃຫຍ່ເດີ. ອາຊິງສາມ ອາຊິງບໍ່? ແມ່ນສາມ ແມ່ນສາມ. ໄດ້ເປັນໄລ. ຄືວ່າແລ້ວມັນຫຼາຍອາຊິງເນາະ. ແມ່ນໆ ທາງແມ່ກະຕູບນີ້ແຫຼະວະ. ແມ່ນ ທາງແມ່ບ້ານກະຕູບນີ້ເນາະ. ທາງແມ່ເຂົ້າໄປຍິງຍາວຫັ້ນແມ່ນແຫຼະ ວ່າຍັງເຄີຍໄປຢູ່. ໂດຍ ສາມຊິງນີ້ ມີຫຼາຍເນາະ. ແມ່ນ ຊິງສະລີກໍໄດ້ ຊິງສະລີໄດ້ເປັນໄລ ເພິ່ນຈະເມືອງນອງໃສ່ ຊິງສະແນວ່າຊິງ ຊິງສະແນກັບຊິງ ເອີຍ ລະກົກນີ້ ຊິງເຄີຍ ຊິງສະແນ ບໍ່ມີ ພຸ້ນໄດ້ເປັນໄລ ຊິງເຄີຍກັບຊິງເລີ ຊິງລະປອກ. ເອີ ສາຍຕາ ນັ້ນເຢັນນະຕົວນັ້ນເນາະ ໃຊ່ກົງນີ້. ໂອ້ຍ ຮ້ອນແທ້ນີ້ເນາະ ຝົນຊິມາບໍ່ຈັກນີ້ບໍ່. ນ້ອງມາ ໄປເບິ່ງໃນເຮືອນນະ ຫວຽດເຮັດຄັກດີເນາະ. ຊ່ອງເບິ່ງແລ້ວມື້ວານນີ້ ມື້ນີ້ເພິ່ນມາຢູ່ບໍ່ມື້ນີ້? ມາ ມາ ມາ. ເອີ ມານີ້ຢູ່ ທ່ານກໍຊິດຽວຊ່ວງແລງໆກ່ອນຈັ່ງຊິຊ່ອງເບິ່ງ. ຜູ້ສາວໄປສົ່ງອັນມາແມ່ໄກ່ໄປບ້ານອັນນີ້ ພີ່ນ້ອງເອີຍ ສາວສີ ສີຫຼອກແຄເນາະ ສາວສີຫຼອກແຄ ບໍ່ຢູ່ຊ້ຳ. ລັດຕະນາ. ນ້ອຍໂພດ. ຮ້ອນ ຮ້ອນ. ເອົາເບິ່ງກ່ອນ ຈະໄປເອົາອັນນັ້ນມາໃຫ້ລຸງກ່ອນ ເອົາຜັກບຸ້ງກ່ອນ. ລົກອອກນານຕອນນັ້ນແຫຼະ ລົກເບິດແລ້ວພີ່ນ້ອງເອີຍ ເພາະວ່ານັ້ນກໍຊິໄດ້ລົງປູກໃໝ່ອີກ ເພາະວ່າເຄິ່ງໜຶ່ງນະບໍ່ຊຽງປູກຜັກໃສ່ອີກແລ້ວ ຕົວໜຶ່ງນະ ຊື້ຢູ່ເຊໂປນມາມື້ນັ້ນນະ ໄດ້ຫວ່ານໃສ່ອີກ. ມີຫຍັງອັນນີ້ ຄືມີທໍ່ສ້ວມບາດນີ້ ຫ້ອງນ້ຳບໍ່ນີ້? ໂອ້ຍ ລົດກະໂພດພີ່ນ້ອງເອີຍເນາະ ຝົນຕົກມື້ດຽວ ສຽວທັນຕາເລີຍ ໂພດ. ເອີ ເອົາບຸ້ງໄປເນາະ. ເອົາໃຫ້ລຸງກ່ອນ ວ່າມື້ນັ້ນເອົາຜັກຫອມແລ້ວໄປໃຫ້ ດຽວຍັງບໍ່ໄດ້ລົງໄປນະພີ່ນ້ອງເອີຍ ມັນມີເວລາແດ່ ຄັນມີຊຸມແຊວ ຫຼືວ່າກິນຈິ້ມຈຸ່ມຈິ້ມຫຍັງເນາະ ມີເຈົ້າພາບຈັ່ງຊີ້ກໍຊິໄດ້ໄປຮ່ວມນຳຢູ່ພີ່ນ້ອງເອີຍ. ຜັກຫຍ້າເຮົານີ້ມີຢູ່ເຮືອນຢູ່ຊານສະບາຍ ຊື້ແຕ່ໝູເນາະ ຊື້ແຕ່ພວກອັນນີ້. ງາມເດ້ເຮືອນເນາະ ເທິມໆເລີຍ. ຜັກບຸ້ງ ຜັກບຸ້ງ ເດີລຸງເດີ. ໂດຍ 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 ບໍ່ເປັນຫຍັງລຸງ ຜັກບຸ້ງ. ຄັນວ່າເພິ່ນນັ້ນນະ ອັນຕັດຮາກແລ້ວໃສ່ກະຖາງອີກເດ້. ແມ່ນໆ ຕັດຮາກ ຍິນທາງພີ່ນ້ອງເພິ່ນເວົ້ານະ. ໂດຍ ຕັດຮາກແລ້ວ ຄັນວ່ານີ້ເຮົາ ຄັນວ່າເຮົາດຸກໍຕັດຮາກປູກໃໝ່ກໍໄດ້ ມັນແຕກເນາະ ມັນແຕກ. ເອີ ຜັກບຸ້ງກຳລັງເລີ່ມຂຶ້ນເດ້. ແມ່ນ ຜັກບຸ້ງຍັງນ້ອຍ. ໂອ້ຍ ຍັງຫຼາຍລຸງ ຍັງອີກນານໜຶ່ງ. ໝູແດງນະ ເອົາໄປກິນໄດ້ບໍ່ໝູແດງນະ? ຍັງຄືເກົ່າ. ໝູແດງຊິແວ່ເດີ. ໄດ້ ໄດ້ ໝູແດງຊິແວ່. ໂອ້ຍ ຍັງຫຼາຍ ລຸ່ມພຸ້ນກໍມີຫຼາຍຮາງຢູ່. ຊື້ປາໄປຕົ້ມໃສ່ອັນວ່າໝູແດງກັບໝູແດງນີ້. ໂອ້ ຄືຢູ່ຊະແບບນີ້ ຊິໄດ້ໄປ ກິນເດີໝູແດງເນາະ ຊິໄດ້ໄປລວມນຳຢູ່ຊະແບບນີ້. ຜັກຫອມ ຜັກບົ່ວ ມີຄົບເບິດ. ເອົາ ດຽວຂ້ອຍເຂົ້າໄປເອົາ. ຍອດຜັກສະໄລກໍມີ. ຄັກແລ້ວ. ເອົາ ໂອເຄ ຂອບໃຈຫຼາຍໆ ຂອບໃຈຫຼາຍໆ. ໂດຍໆ ໄປ ຊະ ດຽວພໍ້ກັນເນາະ. ໂອ້ຍ ສະບາຍດີເດີ. ໂດຍ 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 ໂດຍ. ເອົາ ດຽວເດີນທາງໄປວຽກຕໍ່ອີກກ່ອນພີ່ນ້ອງເອີຍ. ອັນນີ້ກໍດຽວນັ້ນກ່ອນ ຊ່ວງແລງໆກ່ອນເນາະ ດຽວຊິເຂົ້າມາຢ້ຽມມາຢາມເນາະ ດຽວຊິແວະໄປຫາທາງນ້ອງປັອບນຳພີ່ນ້ອງເອີຍ ແລ້ວກໍ ຈັ່ງອັນນີ້ນຳເນາະ. ແຕ່ວ່າບໍ່ເຊີງຊິເຂົ້າໄປຫາທາງຄອບຄົວຂອງທາງບ່າວຕະໂລຢູ່ພີ່ນ້ອງເນາະ. ກະໄດ້ຮັບໄດ້ຊົມໃນຊ່ອງຂອງທາງບ່າວຈັນເນາະ ກະເປີດສົມທົບເຮັດບ້ານເນາະພີ່ນ້ອງເນາະ ຫຼືວ່າສ້າງບ້ານຫຼັງໃໝ່ໃຫ້ທາງຄອບຄົວເພິ່ນເນາະພີ່ນ້ອງເນາະ. ກະ ໂອ້ຍ ຖືວ່າເປັນອີກຄອບຄົວໜຶ່ງໄດ໋ພີ່ນ້ອງ ເຮົາກະຢາກໃຫ້ມີຢູ່ ເພາະວ່າເປັນອະນາຖາ ເພາະວ່າທີ່ຊົນທີ່ເຊົານີ້ ປູ້ເນາະ ເຮົາກະລຳພັງທີ່ຜ່ານມາກະມີແຕ່ຫາກິນກະຍັງລຳບາກແລ້ວພີ່ນ້ອງເນາະ. ຖືວ່າເປັນອີກເຄສໜຶ່ງເນາະ ທາງບໍ່ເຊີງກະໄດ້ຊ່ວຍເຫຼືອເບື້ອງຕົ້ນຫຼາຍຮອບແລ້ວພີ່ນ້ອງ ທາງບ່າວຕະໂລ ຢູ່ບ້ານກະຕູບນີ້. ດຽວເບິ່ງວ່າບໍ່ເຊີງຊິເຂົ້າໄປຢ້ຽມຢາມຢູ່ເນາະພີ່ນ້ອງເນາະ ຕິດຕາມເບິ່ງນຳກັນພີ່ນ້ອງເອີຍ. ແຕ່ວ່າທາງບ່າວຕະໂລນີ້ຊິຢູ່ຫຼືບໍ່ແລ້ວນີ້ ກະໄປຍາມໃດກະບໍ່ຢູ່ຊ້ຳ ຢູ່ແຕ່ທາງນ້ອງກະບານເພິ່ນເນາະ ທາງຜູ້ເປັນເມຍກັບລູກກັບເຕົ້າລາວພີ່ນ້ອງເອີຍເນາະ. ແຕ່ວ່າໄປຮອບລ່າສຸດນີ້ ທາງລູກເຕົ້າກະຖືວ່າເປັນລະບຽບຮຽບຮ້ອຍດີພີ່ນ້ອງເນາະ ບອກງ່າຍສອນຟັງຢູ່ເນາະ. ໄປເນາະ ມື້ນີ້ລາພີ່ລານ້ອງໄປກ່ອນ ດຽວຈັ່ງມາຢ້ຽມຢາມໃໝ່ເນາະ ທາງນ້ອງດອກແຄ ນ້ອງເພິ່ນບໍ່ຢູ່ເນາະພີ່ນ້ອງເນາະ. ໄປເອົາໃນໝາກແຕງໝູມາປູກ ເພື່ອກະກຽມປູກໃສ່ໃນໄຮ່ວ່າຊັ້ນເນາະ. ເອົາດີໆຄືກັນພີ່ນ້ອງ ປູກຫຼາຍໆ ຊິໄດ້ຂາຍ ແລ້ວກະຊິໄດ້ກິນເນາະ. ບາຍບາຍເດີພີ່ນ້ອງເດີ.